ຍິນດີຕ້ອນຮັບເຂົ້າສູ່ Pico Talk EP 3. ຫຼັງຈາກທີ່ EP 2 ໄດ້ເວົ້າເຖິງການຄາດການການຈະຂຶ້ນດອກເບ້ຍຂອງເຟດໃນຄ່ຳຄືນວັນພຸດທີ່ຜ່ານມານັ້ນ, ຈາກລາຍງານອອກມາຖືວ່າເປັນໄປຕາມຄາດການທີ່ເຟດໄດ້ປັບຂຶ້ນດອກເບ້ຍເຄິ່ງເປີເຊັນ ຫຼືວ່າ 0.5% ຕາມແຜນການທີ່ນັກລົງທຶນໄດ້ຄາດການໄວ້. ຈາກການໂຫວດຂອງຄະນະປະທານເຟດແຕ່ລະສາຂາ ໄດ້ລົງຄະແນນສຽງໃຫ້ຂຶ້ນອັດຕາດອກເບ້ຍໃໝ່ເຄິ່ງເປີເຊັນ ຫຼືວ່າ 0.5% ເປັນດອກເບ້ຍທີ່ສູງທີ່ສຸດໃນຮອບ 15 ປີ. ແລະ ອັດຕາດອກເບ້ຍດັ່ງກ່າວເມື່ອລວມກັນແລ້ວກໍຢູ່ໃນລະຫວ່າງ 4.25 ຫາ 4.5% ຕາມແຜນການທີ່ເຟດວາງໄວ້ໃນປີ 2022. ປະທານເຈໂຣມ ພາເວລ ຍັງເວົ້າອີກວ່າ ອັດຕາດອກເບ້ຍດັ່ງກ່າວຈະຍັງຄົງສືບຕໍ່ຢູ່ໃນລະດັບທີ່ສູງນີ້ ສືບຕໍ່ໄປໃນປີໜ້າ 2023 ແລະ ຈະຍັງບໍ່ຫຼຸດເທື່ອຈົນກວ່າຈະຮອດປີ 2024. ຈາກກຣາຟສະແດງຜົນຂອງອັດຕາດອກເບ້ຍໃນປະເທດອາເມລິກາ ຕັ້ງແຕ່ປີ 2006 ລະດັບດອກເບ້ຍທີ່ 5% ແລ້ວກໍລົງມາຈຸດຕ່ຳສຸດ ຈົນມາຮອດປີນີ້ 2022 ຈຶ່ງມີການປັບຂຶ້ນດອກເບ້ຍຫຼາຍຄັ້ງສືບເນື່ອງ ຈົນຮອດປັດຈຸບັນ ວັນທີ 14 ເດືອນ 12 2022 ອັດຕາດອກເບ້ຍຂອງອາເມລິກາປັດຈຸບັນຢູ່ທີ່ 4.375%. ຜົນຈາກການປັບຂຶ້ນດອກເບ້ຍດັ່ງກ່າວ ເຖິງແມ່ນວ່າຈະບໍ່ເຮັດໃຫ້ຕະຫຼາດປະຫຼາດໃຈປານໃດ, ແຕ່ວ່າກໍເຮັດໃຫ້ຕະຫຼາດມີການຫຼ່ຽງເລັກນ້ອຍ, ບໍ່ວ່າຈະເປັນຕະຫຼາດຫຸ້ນ, ຕະຫຼາດນ້ຳມັນ, ຕະຫຼາດຊື້ຂາຍຄຳ, ລວມໄປເຖິງຕະຫຼາດຄຣິບໂຕເຄີເຣນຊີ ບິດຄອຍກໍມີການປັບໂຕລົງເລັກນ້ອຍ, ເພາະວ່າກ່ອນໜ້ານີ້ທີ່ຈະຂຶ້ນດອກເບ້ຍນັ້ນ ແມ່ນທຸກຕະຫຼາດພາກັນປັບໂຕຂຶ້ນ, ແຕ່ ນະ ປັດຈຸບັນມີການຫຼ່ຽງ ແລະ ກໍປັບໂຕລົງເລັກນ້ອຍ.